ທຸກຄົນ ມື້ນີ້ມາຢູ່ນຳຊ່ອງເດລາພາທ່ຽວ. ມື້ນີ້ເຮົາມາຢູ່ທີ່ຄ້າຍ ງານຕັ້ງຄ້າຍຂອງໂຮງຮຽນ ມຊ ສັນຕິພາບ ໄປເບິ່ງພຸ້ນ. ເວດມາພີ້ ເວດ ເວດ ປິ່ນມາແລ້ວ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວເນາະ. ຕອນນີ້ເຮົາຈະພາໄປຊົມຄ້າຍຕ່າງໆ ຊົມຄ້າຍຂອງເຮົາກ່ອນໄປ ບໍ່ຕ້ອງໄປຊົມຄ້າຍຕ່າງໆ. ພີ້ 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 ມາພີ້. ຕອນນີ້ກໍມາເບິ່ງທຸງກ່ອນ. ນີ້ ອັນນີ້ຜູ້ທາທຸງຫັ້ນນະ ຜູ້ທາທຸງ ຜູ້ທາໄມ້ທຸງ. ມາບັດນີ້ ບັດນີ້ມາທາງນີ້ ມາທາງນີ້ບັດນີ້. ເຫັນກູຢູ່ອະ. ມາບັດນີ້ມາເບິ່ງຖັງຂີ້ເຫຍື້ອເນາະ. ເບິ່ງຫຍັງ ມາເບິ່ງຖັງຂີ້ເຫຍື້ອ ຖັງຂີ້ເຫຍື້ອ. ອັນນີ້ກໍເປັນຖັງຂີ້ເຫຍື້ອເບິ່ງ. ແລ້ວຕໍ່ມາເປັນຫ້ອງນ້ຳເນາະ ຫ້ອງນ້ຳທີ່ເຮົາເຂົ້າໄປໄດ້. ຫ້ອງນ້ຳ ໂອ້ ເຂົ້າໄປບໍ່ໄດ້ແລ້ວ. ຫ້ອງນ້ຳ ຫ້ອງນ້ຳສະຫວັນ ຫ້ອງນ້ຳສະຫວັນ. ຫ້ອງນ້ຳປົດທຸກ. ມາບັດນີ້ເນາະ ມາເບິ່ງຄອກໝູ ຄອກໝີ ຄອກໝູ ຄອກໝີ ຄອກໝູຊັ້ນ ຄອກໝູ ຄອກເປັດ ຄອກໄກ່ເນາະ ຄອກເປັດ ຄອກໄກ່ຕ່າງໆ ນານາຊະນິດ. ອັນນີ້ເປັນໜອງປາເນາະ ເປັນໜອງປາຂະໜາດຈິ๋ວ ໜອງປາທີ່ມີປາໂຕສອງສາມໂຕເນາະ ເພາະວ່າອາຈານນຳປ່ອຍແລ້ວ. ມີກຸ້ງພ້ອມ. ອັນນີ້ກໍເປັນສວນຜັກຊີວະພາບ ອັນນີ້ກໍເປັນສວນຜັກຊີວະພາບເນາະ ຜັກຊີວະພາບ. ແລະ ອັນນີ້ຕໍ່ໄປກໍແມ່ນນ້ຳສ້າງ ນ້ຳສ້າງເພື່ອເຮົາເຮັດເອົາເອງເນາະ ໃນງານຕັ້ງຄ້າຍຄັ້ງນີ້ໂດຍສະເພາະ. ໂອ້ ອັນນີ້ບໍ່ທ້າທາຍ ອັນນີ້ບໍ່ທ້າທາຍ. ມາພີ້ ມາພີ້ ມານີ້ ເຮືອນຄົວ ເອີ ເຮືອນຄົວ ຈັບ ໄປ ເຮືອນຄົວເນາະ. ອັນນີ້ເປັນເຮືອນຄົວທີ່ບໍ່ມີຫຍັງເລີຍ ເຮືອນຄົວທີ່ບໍ່ມີຫຍັງໃຫ້ກິນເລີຍ. ໄປເບິ່ງກັນຕໍ່. ອັນນີ້ເປັນໄມ້ສາມຂາເນາະ ໄມ້ສາມຂາທີ່ເອົາໄວ້ໜັງສື ເຄື່ອງໃຊ້ອຸປະກອນຕ່າງໆຂອງເຮົາເນາະ. ມາ ບັດນີ້ມາເບິ່ງບ່ອນວາງ ບ່ອນວາງສະແດງເນາະ ບັດນີ້ເນາະ ບ່ອນວາງສະແດງເຄື່ອງຕ່າງໆ ເຊັ່ນ ອັນນີ້ເປັນເຄື່ອງ ຫຍັງວ່າ ຣີໄຊເຄິນເນາະ. ອັນນີ້ກໍເປັນຈົກ ອັນນີ້ໄມ້ພາຍ ພາຍ ຂ້ອຍເອົາມາເລີຍ ໂຕນີ້ຂອງຂ້ອຍເອົາມາເລີຍ ໂຕນີ້ຂອງຂ້ອຍເອົາມາເລີຍ. ແລ້ວກໍອັນນີ້ກໍຕອນເຊົ້າ ເຮົາມື້ອື່ນມາເຮົາຈະເປັນຕະຫຼາດເນາະ ເປັນຕະຫຼາດແບບວ່າ ໂອ້ ມີຕະຫຼາດ ຕະຫຼາດ ຕະຫຼາດມີບັກໝູ. ຕົວແທນຈາກທິດຕາເວັນອອກ ຂໍນຳເອົາຄວາມຮັກ ຄວາມປາດຖະໜາທີ່ດີໆ ຈາກໃຈຈິງມາມອບໃຫ້ທຸກຄົນໃນ ນະ ທີ່ນີ້.